າຍດີພີ່ໆນ້ອງໆ, ມື້ນີ້ກໍບ່າວແປງປ່ຽນບັນຍາກາດໃໝ່ມາບຸນບ້ານຍາງພີ່ນ້ອງ, ບຸນບ້ານຍາງ ບຸນປະຈຳປີເນາະ. ນີ້ວົງດົນຕີແກ້ວໂຊກ ແກ້ວໂຊກໄຊ, ວົງດົນຕີໃຫຍ່ ວົງດົນຕີດັງເນາະພີ່ນ້ອງ. ນີ້ຫົນທາງເຂົ້າມາກະຈາກທ່າແຂກມາກະຖືວ່າຫຼາຍໂລເຕີບ 35 ຫຼື 40 ຫຼັກເນາະ. ບ້ານຍາງ ເມືອງຂົວເຊບັ້ງໄຟ ແຂວງຄຳມ່ວນພີ່ນ້ອງ. ເຂົ້າໄປຕິດຕາມເບິ່ງນຳກັນພີ່ນ້ອງ. ຄວັນດອກ ນ້ຳປັ່ນກໍມີພີ່ນ້ອງ, ຮ້ອນກິນນ້ຳປັ່ນກັນໄດ້ເນາະ. ຈອກເທົ່າໃດນ້ຳປັ່ນ? ຈອກ 15. ເອົາສ້ອຍຈອກໜຶ່ງບໍ່? ມີລົດໃດແດ່ນີ້? ເອົາລົດເຜືອກ ລົດເຜືອກ ຊື້ຈອກໜຶ່ງ. ເພິ່ນງັນມາຈັກຄືນແລ້ວນະສາວ? ສອງຄືນນີ້ແຫຼະ. ສອງຄືນນີ້. ໂດຍ ມື້ແລງຄືນສຸດທ້າຍແມ່ນບໍ່? ໂດຍ. ຈູດບັ້ງໄຟມື້ນີ້ແລ້ວຫວາ? ໂດຍ ແມ່ນແຫຼະ ຈູດບັ້ງໄຟ. ເອົາລົດເຜືອກ ອຸ່ນເຄື່ອງ ອຸ່ນເຄື່ອງກ່ອນ. ຈອກ 15 ພັນພີ່ນ້ອງ, ພໍກັນກັບຢູ່ເມືອງເນາະ, ຢູ່ເມືອງກໍ ຮະ ເພິ່ນເຮັດຈອກ 20 ໃຫ້ເນາະ. 20 ກໍ 20 ຊະ. ໃຈເດີ. ຂອບໃຈ ຂອບໃຈ. ໃນງານກໍເປັນຄ່ຳຄືນທີສອງພີ່ນ້ອງເນາະ, ມີການຂັບງັນ, ມື້ແລງກໍເປັນຄືນສຸດທ້າຍ. ກະຊິມີສັດປຸມເປົ້າເນາະ ແລ້ວກະທຸກຢ່າງເນາະ ທີ່ວ່າສ່ຽງໂຊກສ່ຽງຊະຕາ, ຊິມີຍິງປືນເນາະ ຫຼືວ່າເຂົ້າຫຼາມປີ້ງໄກ່ກໍຫຼາຍພີ່ນ້ອງ. ບໍລິເວນນີ້ເພິ່ນຈັດເດີ່ນໃສ່ເດີ່ນໂຮງຮຽນເນາະພີ່ນ້ອງ. ວົງດົນຕີໃຫຍ່ ວົງດົນຕີດັງ ແກ້ວໂຊກໄຊ ພີ່ນ້ອງເຮົາເນາະ, ຢ່າລືມຢ່າພາດພີ່ນ້ອງເນາະ ໃນຄ່ຳຄືນສຸດທ້າຍນີ້ ສ່ຽງໂຊກສ່ຽງລາງວັນ. ມັນຮ້ອນເນາະພີ່ນ້ອງ, ສ່ຽງໂຊກກໍໄດ້ຈັກໜ້ອຍ ແດດໆຮ້ອນໆຈັກໜ້ອຍເນາະ. ນີ້ ວົງດົນຕີກະຂັບງັນມາໄດ້ສອງຄືນ, ມື້ແລງກໍເປັນຄ່ຳຄືນທີສາມພີ່ນ້ອງ. ຂາຍມາໄດ້ຈັກຄືນລະ? ມາວານນີ້. ຄ່າເຊົ່າດິນແພງບໍ່ລົງນີ້ ຫຼືວ່າເຮົາຢາກໃຫ້ເທົ່າໃດໃຫ້? ບໍ່ໄດ້ ເພິ່ນປະມູນ ເພິ່ນເກັບແພງ. ປະມູນ. ໄດ້ຍິນເພິ່ນເວົ້າວ່າເພິ່ນຊິເກັບເຕັນລະ 5 6 ແສນ 7 ແສນ. ບໍ່ ອໍ ບໍ່ແມ່ນຈະມາແຕ່ນະຄອນຫຼວງບໍ່? ມາແຕ່ທ່າແຂກ. ບໍ່ ກໍຄືສຽງໄທນະຄອນຫຼວງຊະ. ແມ່ນຢູ່ ເຂົ້າລະຢູ່ວຽງຈັນ ແຕ່ວ່າມາຢູ່ທ່າແຂກແຕ່ປີ 2000. ໂດຍ ໂດຍ. ເປັນໄທທ່າແຂກແລ້ວ ຢູ່ບ້ານດົງມ່ວງໄຂ່. ໂດຍ ໂດຍ ເພິ່ນຢູ່ບ້ານດົງມ່ວງໄຂ່ພີ່ນ້ອງ ທາງໄປມະຫາໄຊຍົມມະລາດ. ແມ່ນ. ສອງເຈົ້າ. ພໍ່ບ້ານ ເຮົາມີແລ້ວເດ້. ພໍ່ບ້ານເພິ່ນຊິຊື້ນ້ຳພີ່ນ້ອງ. ເພິ່ນ ຕົ້ນນີ້ລະບ່ອນບຸນເນາະ ງານອັນນີ້ລະແມ່ນທາງຂຶ້ນໄປທີ່ເພິ່ນຊິຈູດບັ້ງໄຟພີ່ນ້ອງ ເພາະວ່າບ່າວແປງຍັງຊິໄດ້ພາພີ່ພານ້ອງເຂົ້າໄປວັດເນາະ ໄປເບິ່ງການຊິມີຫຍັງແດ່ວາງສະແດງເນາະ ໃນວັດເພິ່ນ ປະເພນີຂອງບັ້ງໄຟບ້ານຍາງເນາະ ກະຊິຄືເກົ່າບໍ່? ບ່າວແປງຊິພາພີ່ພານ້ອງເຂົ້າໄປເບິ່ງ. ປັດຈຸບັນນີ້ອາກາດກະຮ້ອນພີ່ນ້ອງ ເພາະວ່າ 12 ໂມງປາຍເນາະ ພາບກະບໍ່ຢາກງາມປານໃດ ບໍ່ຢາກຄົມຊັດ ກະຂໍໂທດຂໍອະໄພເນາະພີ່ນ້ອງ ເພາະວ່າໃນເມື່ອຈຳເປັນເນາະ ເພາະວ່າມັນ ຖ້າມັນຄ່ຳ ບັດຍາມມັນ ເວລາເຮົາມັນໜ້ອຍເນາະພີ່ນ້ອງ. ຕົວນີ້ກໍລົດແຫ່ບັ້ງໄຟເນາະ ບັ້ງໄຟກະ 10 ໂລ 12 ໂລລົງມາເນາະພີ່ນ້ອງ ບໍ່ໃຫຍ່ປານໃດ. ເຂົ້າປາກວັດນີ້ເພິ່ນກໍມີການທີ່ວ່າຕິດດອກໄມ້ເນາະ ໃນປາກທາງ ເພື່ອວ່າຮ່ວມບຸນຮ່ວມທານ ຮ່ວມກິນຮ່ວມທານເນາະ ມີການຕິດດອກໄມ້ ຫຼືວ່າພວງມາໄລເນາະ. ເພິ່ນພໍ່ບ້ານເພິ່ນເຂົ້າວັດບໍ່ຈັກເນາະ ເຂົ້າວັດກ່ອນ. ຮອດວັດແລ້ວພີ່ນ້ອງ. ເພິ່ນຈະມີການຈັດ ແຈກນ້ຳຟຣີພີ່ນ້ອງ ໃຜຮ້ອນກະໄປເອົາເນາະ ນ້ຳດື່ມນ້ຳຫວານ. ແຫ່ໄປຕຽມເຂົ້າຈູດແລ້ວພີ່ນ້ອງ. ຕິດຕາມຕໍ່ໄປການຈູດບັ້ງໄຟເນາະ ຊິມີບັ້ງໄຟໝື່ນເນາະ ບັ້ງໄຟໝື່ນ ບັ້ງໄຟ 10 ປາຍໂລ 20 ໂລ 30 ໂລຂຶ້ນເມືອເນາະ. ຮ້ານຂາຍເຄື່ອງນີ້ພຽບພີ່ນ້ອງ ຄົນຫຼາຍເນາະ. ວົງດົນຕີຊື່ດັງ ແກ້ວໂຊກໄຊເນາະ ໃນຄ່ຳຄືນມາແລງ ຢ່າລືມຢ່າພາດພີ່ນ້ອງເຮົາ. ເປັນຄ່ຳຄືນສຸດທ້າຍ ແລ້ວກະມື້ນີ້ກໍຄືມື້ຈູດບັ້ງໄຟເນາະ. ໄປລຸ້ນນຳກັນວ່າ ຖ້າບັ້ງໃດບໍ່ຂຶ້ນແລ້ວເພິ່ນຊິເອົາຄົນລົງຂີ້ຕົມເນາະ. ແຕ່ວ່າເພື່ອແຫ່ເພື່ອຫຍັງແລ້ວກໍຊິໄດ້ທຳການແຂ່ງຂັນຈູດບັ້ງໄຟ. ອັນນີ້ຄື ບັ້ງໄຟຍາຄານເນາະ ຈູດບູຊາ ເພິ່ນຈູດບູຊາທີ່ວ່າໝາຍຫົວປີເນາະ ຫຼືວ່າຄຳເຊື່ອຖື ໃຫ້ເກັບໃຫ້ກວາດ ຈູດບັ້ງໄຟບູຊາຂຶ້ນເນາະ. ຜູ້ເຮັດບໍລິການໃນເລື່ອງບຸນເນາະ. ໂຕນີ້ຈູດບັ້ງໄຟບູຊາບໍ່ພໍ່? ຮະ? ບັ້ງໄຟບູຊາຂອງຍາພໍ່ເນາະ. ເອີ ລອງເບິ່ງກ່ອນ. ເອີ ບັ້ງໄຟບູຊາຍາພໍ່ ຈູດກ່ອນ. ຍາພໍ່ເພິ່ນ ຍາພໍ່ສຸບັນເພິ່ນ ໂດຍ ວ່າກັນກ່ອນ ຖວາຍຫົວປີ. ສາທຸ ສາທຸ. ໂດຍ ໂດຍ. ຕອນນີ້ກໍເພິ່ນຊິຈູດບັ້ງໄຟບູຊາ ທີ່ວ່າຄຳເຊື່ອຖືເນາະ ຂອງຍາພໍ່ເນາະ ແຕ່ວ່າຈູດບັ້ງໄຟບູຊາ ຖວາຍຜ້າ ຖວາຍແທນພີ່ນ້ອງເຮົາ ແລ້ວກໍຊິໄດ້ຈັດການແຂ່ງຂັນເນາະ ບັ້ງໄຟຕໍ່ໄປ ຈັດເປັນລາງວັນເນາະ ກໍຊິມີບັ້ງໜຶ່ງບັ້ງສອງເຂົ້າໄປເລື້ອຍໆເນາະ ພີ່ນ້ອງເຮົາຕິດຕາມເບິ່ງນຳກັນເນາະ. ປະທານສີສະຫວັນ ແສງມະນີ ບັ້ງນີ້ກຳລັງກຽມຊິຂຶ້ນໄປແລ້ວ. ເອີ ມາທຳຈາກຄົນເສຍໃຈເບິ່ງກ່ອນແລ້ວກິນເດີ. ອັດທະຍາໄສກໍບໍ່ເປັນຫຍັງພີ່ນ້ອງ. ໃຜຢາກມາສະເໜີມາກໍມາສະເໜີທາງກຳມະການເຮົາ. ກຳມະການເຮົາຊິຊ່ວຍມາເສຍມາແລ້ວແປັບໜຶ່ງເຈົ້າ. ອັນນີ້ຂອງທ່ານຜູ້ວ່າ ຫຍັງແທ້ກັບໃຜ? ທ່ານກະພາໄປດ້ວຍທີມງານເພິ່ນ. ໂອ້ຍ ບໍ່ໄດ້ຫ່າງເລີຍ. ສະບາຍດີ ສະບາຍດີ. ມາກັບໃຜ? ສອງຄົນບໍ່? ມາຄົນດຽວ. ໂອ້ ເດີນດ່ຽວເນາະ ໄປໄກຂະໜາດເນາະ ໄປອັນທ່າມາທ້ອງພໍ່ແວ່ແຫຼະ. ແຕ່ວ່າຮອດ ແຕ່ວ່າຮອດຢູ່ເນາະ ຍັງບໍ່ທັນໄດ້ຖ່າຍ. ຄລິບນີ້ກໍຂໍອຳລາພາຈາກເດີ ຝາກພໍ່ຝາກແມ່ເຂົ້າໄປເປັນກຳລັງໃຈເນາະ ທາງຊ່ອງບ່າວແປງບ້ານນາ ບຸນບັ້ງໄຟບ້ານຍາງໃຫຍ່ ເມືອງຂົວເຊບັ້ງໄຟ ແຂວງຄຳມ່ວນ ພີ່ນ້ອງ. ຄລິບໜ້າຄລິບໃນຊິໄປຖ່າຍໃຫ້ໃໝ່ເນາະ. ເອົາ ນັດກັນວັນທີ 6 ເນາະ ວັນທີ 6 ບຸນບັ້ງໄຟດົງມ່ວງໄຂ່ເນາະ ແຂວງຄຳມ່ວນ. ໄປກ່ອນພີ່ນ້ອງ ບາຍບາຍ.